ະບາຍດີທ່ານຜູ້ຊົມ, ມື້ນີ້ພວກເຮົາມາພາທ່ານມາຊິມອາຫານແຊບໆ ຢູ່ຮ້ານແຈ່ວຂີງໄມໂຄຣ ຢູ່ທາງບ້ານຫ້ອມ. ທ່ານໃດໄດ້ກິນແລ້ວຈະຕິດໃຈ. ອັນນີ້ຖືວ່າເປັນລວກຍໍເນາະ, ລວກຍໍນີ້ມາໃສ່ກັບເຂົ້າປຸ້ນແຈ່ວຂີງນີ້ ກໍມີລວກຜັກ ກໍຈະມີຜັກກ້ານຈອງ ຜັກກະຫຼ່ຳ ແລ້ວກໍຈະມີຫອມປ້ອມ ຫົວປາກໍໂຕໃຫຍ່ເປັນຕາແຊບ. ໂຄສົກເຫັນແລ້ວກໍຫິວ ນ້ຳລາຍໄຫຼໄປນຳ. ປາໂຕໃຫຍ່ອີ່ຫຼີ. ນີ້ຕຳເຂົ້າປຸ້ນນີ້ເພິ່ນວ່າຕຳເອງ. ອັນນີ້ເພິ່ນບໍ່ໄດ້ຄິດໄລ່ລາຄາເນາະ, ທ່ານຈະກິນລົດຊາດໃດຕຳໄດ້ ໂຕທ່ານເອງໄດ້. ອັນນີ້ກໍໄດ້ ອັນນີ້ເປັນໄຮໄລຂອງເຂົ້າປຸ້ນແຈ່ວຂີງ ກໍຄືຕຳໝາກເຜັດໃສ່ຂີງເນາະ. ອັນນີ້ແຫຼະ ອັນເປັນໄຮໄລຂອງມັນ. ແລ້ວເພິ່ນກໍຈະມີນ້ຳປາແດກໃຫ້ພວກເຮົາ ຈະມີນ້ຳອຸ່ນມາ. ອັນນີ້ເຂົ້າປຸ້ນແຊບໆ. ຈັກໜ້ອຍເພິ່ນຈະມີປີ້ງໄກ່ມາອີກເນາະ. ເປັນເຊັດໜຶ່ງເລີຍ. ອັນນີ້ເຊັດນີ້ເອີ້ນວ່າເຊັດກາງ ແຕ່ລາຄາກໍບໍ່ແພງ. ທ່ານໃດທີ່ຢາກທົດສອບທົດລອງກັບບັນຍາກາດໃໝ່ໆ ມາໄດ້ທີ່ຮ້ານເຂົ້າປຸ້ນແຈ່ວຂີງໄມໂຄຣບ້ານຫ້ອມເດີ. ໂຄສົກຮັບປະກັນເລີຍວ່າແຊບ ສະອາດ ປອດໄພ ໃສ່ໃຈທຸກການບໍລິການ. ເດ້ ໄກ່ມາແລ້ວ. ນ້ຳຈະໄຮໄລມັນຈະເປັນ ເຫັນບໍ່ນີ້ ສຸດຍອດເລີຍ. ໄກ່ທາປາແດກ ຫາກິນຍາກແລ້ວເດ້ ແຕ່ຢູ່ໃນເມືອງມັນຈະຍາກ ຢູ່ພີ້ນີ້ມັນສະດວກສະບາຍ. ເຫັນບໍ່ນີ້ ສຸດຍອດເລີຍ. ມັນມີສອງຂາ ເພາະມີສີ່ຄົນ ເຮົາຊິໄດ້ແບ່ງກັນໄດ້ ບັນດາທ່ານຜູ້ຊົມເອີຍ. ໜຶ່ງຂາຕໍ່ສອງຄົນ ໂຕນີ້ມັນເປັນໄຮໄລຂອງປີ້ງໄກ່. ມື້ນີ້ພວກເຮົາຈະໃຫ້ທ່ານມາເບິ່ງວິທີປະສົມເຂົ້າປຸ້ນແຈ່ວຂີງເນາະ. ເຮົາກໍເຮັດຊິກ່ອນນີ້ ຕຳເຜັດກ່ອນກໍໄດ້ ແລ້ວແຕ່ຄວາມສະດວກຂອງໃຜຂອງລາວເດີ. ຈະມັກເຜັດໜ້ອຍເຜັດຫຼາຍເນາະ ກໍແລ້ວແຕ່. ເພາະວ່າອີຕາໂຄສົກກິນເຜັດໜ້ອຍໜຶ່ງ ໃສ່ອັນນີ້ມາກ່ອນຈັ່ງຊີ້ເນາະ. ຜັກລົງໃສ່ແບບນີ້. ເອົານ້ຳປາແດກກ່ອນຊະເນາະ. ເອົານ້ຳປາແດກ ນ້ຳປາແດກກໍແລ້ວແຕ່ຜູ້ມັກເດີ ໃສ່ໜ້ອຍໃສ່ຫຼາຍ ລົດຊາດຜູ້ວ່າກິນບໍ່ຄືກັນເນາະ ແລ້ວແຕ່ຜູ້ມັກ. ນ້ຳປາແດກ ອັນນີ້ນີ້ກໍໃສ່ໜ້ອຍໜຶ່ງເນາະ ຄັນບໍ່ໃສ່ມັນກໍໝົດລົດຊາດຂອງຄວາມແຊບແລ້ວ ແລ້ວແຕ່ຜູ້ມັກ ຍັງໃສ່ໜ້ອຍໜຶ່ງ ຂາດບໍ່ໄດ້. ຜັກ ບາດນີ້ນະ ຜັກນີ້ກະ ນີ້ມັນກະມີຄົບຊຸດເດ້ ມີຜັກກະຫຼ່ຳ ມີຜັກອັນນີ້ ແລ້ວແຕ່ຜູ້ໃດໃສ່ ມັກໃສ່ຫຼາຍໃສ່ໜ້ອຍເດ້ ເພິ່ນກະບໍ່ໄດ້ບັງຄັບວ່າຕ້ອງໃສ່ຫຼາຍໃສ່ໜ້ອຍ ໃສ່ຫຼາຍຢ້ານກິນບໍ່ເບິດ ເຮົາກະໃສ່ໜ້ອຍເອົາ ກິນໄດ້ຫຼາຍເທື່ອເນາະ. ຫອມປ້ອມລົງໃສ່ຈັ່ງຊີ້ ນີ້ ຍໍໃສ່ໜ້ອຍໜຶ່ງ ນີ້ຈັ່ງຊີ້. ປາໄປນີ້ ປານີ້ກໍ ໂອ້ ປາເປັນຕາແຊບເດ້ ບັນດາທ່ານຜູ້ຊົມເອີຍ ເຫັນບໍ່ນີ້ ປາຕົວໃຫຍ່ໆນີ້ນະ ຄັກອີ່ຫຼີ ຄັກອີ່ຫຼີ ມາເດີ ມາເດີ. ຈັກໜ້ອຍຊິບອກວ່າຮ້ານນີ້ຢູ່ໃສ ແຊບອີ່ຫຼີ. ເຂົ້າປຸ້ນກໍໃສ່ເທື່ອລະຫົວກໍໄດ້ ຫຍິບເອົາກໍໄດ້ດອກ ມືເຮົາ ເຮົາລ້າງແລ້ວເດີ ເຮົາກິນເອງ ຄົນອື່ນກໍໃສ່ໄມ້ຖູຢູ່. ນີ້ ລົງໃສ່ນີ້ ອັນນີ້ເປັນນ້ຳຮ້ອນ ເພິ່ນກໍເອົາມາໃຫ້ປະສົມກັບເຂົ້າປຸ້ນແຈ່ວຂີງນີ້ແຫຼະ. ໃສ່ຫົວນີ້ແດ່ ຈັ່ງຊີ້ເດ້. ຄົນໃນເບິ່ງກ່ອນລະຊິມີຄຽບໝູບໍ່ນີ້ ນີ້ຈັ່ງຊີ້ນີ້ ເປັນຕາແຊບເດ້ນີ້ເດ້. ຄຽບໝູໃສ່ເດີບັດນີ້ພີ່ນ້ອງເອີຍ ຄຽບໝູໃສ່ ຄຽບໝູໃສ່ ຊີ້ ຊີ້ກໍໄດ້ລະນີ້ນະ ກິນໄດ້ລະ ຫຼືວ່າຢາກເອົາຕອນໄກ່ໃສ່ກໍສີກລົງໃສ່ໜ້ອຍໜຶ່ງ ໃຫ້ມັນຄົບສູດຂອງມັນເນາະ ນີ້ ຊີ້. ໂອເຄ ກິນໄດ້ເລີຍບັດນີ້. ຍັງຫົວນີ້ເດ້ ອັນນີ້ ຍັງຫົວໄກ່ ຫົວເຂົ້າປຸ້ນ ແຕ່ວ່າຄົນລາວບາງຮ້ອງວ່າຫົວໄກ່ວ່າຊັ້ນ ຫົວເຂົ້າປຸ້ນໄປຕອນນີ້ ຕ້ອງໃສ່ຫົວໜຶ່ງສອງຫົວກໍໄດ້ ໃຫ້ມັນລົດຊາດແຕກຕ່າງກັນ. ມາ ກິນໄດ້ແລ້ວບັດນີ້ນະ. ຢ່າລືມເນາະ ທ່ານໃດທີ່ຢາກທົດລອງເຂົ້າປຸ້ນແຈ່ວຂີງ ຖ້າວ່າມາບ້ານຫ້ອມ ຢ່າລືມມາແວ່ຮ້ານເຂົ້າປຸ້ນແຈ່ວຂີງໄມໂຄຣ ຢູ່ແຄມຂອງບ້ານຫ້ອມນີ້ລະ. ແຊບຖືກໃຈ ບໍ່ໄດ້ແພງ. ຊຸດໜຶ່ງໝົດເຊັດນີ້ນະ ມີແຕ່ 330,000 ກີບເດີນີ້ ຖືວ່າກຸ້ມຄ່າ. ເຮົາມາແບບຄອບຄົວ ສີ່ຄົນ ຫົກຄົນນີ້ກິນເຫຼືອເຟືອເລີຍເນາະ. ມາກິນນຳກັນບາດນີ້ ໂຄສົກຊິກິນແລ້ວເດ້ ຮອດຕອນກິນແລ້ວ ຮອດຕອນກິນແລ້ວເດ້ບາດນີ້. ບໍ່ວ່າຊິບອກວ່າກິນແນວໃດ ກິນກັບເຂົ້າປາກນີ້ແຫຼະທ່ານຜູ້ຊົມເອີຍ. ແຊບໆ ລົດຊາດແຊບຫຼາຍ. ສຳນວນອີກ. ເປັນຈັ່ງໃດທ່ານຜູ້ຊົມ ຫຼັງຈາກທີ່ພາທ່ານໄປກິນເຂົ້າປຸ້ນແຈ່ວຂີງແຊບໆແລ້ວ ພວກເຮົາມາເບິ່ງບັນຍາກາດແຄມຂອງ ຂອງຮ້ານເຂົ້າປຸ້ນແຈ່ວຂີງໄມໂຄຣ ຖືວ່າບັນຍາກາດດີເນາະ ເປັນມີມຸມຖ່າຍຮູບໃຫ້ທ່ານໄດ້ເບິ່ງຊົມບັນຍາກາດ. ມື້ນີ້ກໍຮູ້ສຶກວ່າອາກາດເຢັນສະບາຍດີ. ຢ່າລືມເນາະ ຖ້າທ່ານໃດທີ່ຢາກຮູ້ວ່າມັນແຊບສ່ຳໃດ ມາຊີມໄດ້ທີ່ຮ້ານເຂົ້າປຸ້ນແຈ່ວຂີງໄມໂຄຣບ້ານຫ້ອມ. ພົບກັນໃໝ່ໂອກາດໜ້າ.